ສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີພີ່ນ້ອງ. ມື້ນີ້ມີຂ່າວດີຊິມາບອກພີ່ນ້ອງ ພໍ່ແມ່ FC ສູ່ຜູ້ສູ່ຄົນເນາະ. ສະບາຍດີອີກເທື່ອໜຶ່ງເດີພີ່ນ້ອງ. ມື້ນີ້ມີຂ່າວດີມາບອກພີ່ນ້ອງ ບ້ານຕ່າງຫຼາງເຮົາຈະມີບຸນລະເດີພີ່ນ້ອງ ມີບຸນບ້ານ ແຕ່ວ່າເປັນບຸນອັນສົມໂພດພະເນາະ. ມື້ນີ້ບ່າວສຸກກໍເລີຍຊິມາບອກຂ່າວໃຫ້ພໍ່ແມ່ FC ໄດ້ຮູ້ກັນເນາະ ເພາະວ່າບຸນສົມໂພດພະນີ້ຊິເປັນອັນບຸນທີ່ແບບວ່າ ເຂົາເອີ້ນວ່າຈັ່ງໃດ ບຸນທີ່ແບບວ່າອັນນັ້ນຫັ້ນນະພີ່ນ້ອງ ບ່າວສຸກບໍ່ຮູ້ຊິອະທິບາຍເນາະ. ຕັ້ງແຕ່ອັນບ່າວສຸກຖ່າຍຄລິບມາເນາະ ບຸນບ້ານຕ່າງຫຼາງກໍຊິມີປະມານປີໜຶ່ງນີ້ແຫຼະ ຕັ້ງແຕ່ 3 ປີກ່ອນເນາະ. ຕອນຊ່ວງນັ້ນມີບຸນປະຈຳປີຢູ່ ແຕ່ວ່າເປັນບຸນອີກແບບໜຶ່ງຫັ້ນນະ ກໍຄືບຸນສົມໂພດພະກັບບຸນປະຈຳປີກໍຊິຄົນລະແບບກັນເນາະ. ເພາະວ່າບຸນສົມໂພດພະຫັ້ນເພິ່ນຊິສວດມົນຂ້າມຄືນຫັ້ນນະພີ່ນ້ອງ ແບບວ່າບວດພະທີ່ຢູ່ໃນວັດຫັ້ນນະພີ່ນ້ອງ. ແຕ່ວ່າບຸນປະຈຳປີຊິເປັນບຸນແບບມ່ວນຊື່ນເນາະ ມ່ວນຊື່ນແບບເສບງັນກັນຫັ້ນນະ. ບຸນສົມໂພດພະຈະເປັນບຸນແບບທຳບຸນວ່າຊັ້ນຊະ ເຮັດບຸນເຮັດສິນ ໄດ້ບຸນຫຼາຍວ່າຊັ້ນຊະ. ກໍເລີຍຊິມາບອກມາອັນນີ້ພໍ່ແມ່ FC ເທື່ອວ່າມີຄົນຢາກອັນທຳບຸນເຮັດບຸນນຳເນາະພີ່ນ້ອງ. ກໍຍັງບໍ່ທັນໄດ້ຮູ້ດອກວ່າມື້ໃດ ມື້ນີ້ເພິ່ນຊິລວມກັນພີ່ນ້ອງ ເບິດບ້ານຕ່າງຫຼາງນີ້ແຫຼະເນາະ ພາກັນລວມວ່າຊິເຮັດຫຍັງເຮັດຫຍັງແດ່ ກໍຕຽມພື້ນທີ່ວັດໄວ້. ມື້ນີ້ຜູ້ໃຫຍ່ບ້ານເພິ່ນອັນປະກາດໃຫ້ລົງມາເກັບມ້ຽນຂອງເນາະພີ່ນ້ອງ. ອັນນີ້ແມ່ໃຫຍ່ເພິ່ນພາກັນມາປັດມາມ້ຽນຜ້າພົມ ຜ້າພົມກໍຈະເປັນເກົ່າເນາະ ພົມສີແດງເພິ່ນ. ອ້າວ ດູໆແດ່ແມ່ໃຫຍ່ ດູໆແດ່ ມີແຕ່ຜູ້ເຖົ້າເນາະລົງມາເນາະ. ເພິ່ນລວມແລ້ວວ່າມື້ໃດນີ້? ຍັງບໍ່ທັນໄດ້ລວມບໍ່ ມື້ໃດເພິ່ນຊິ? ມື້ນີ້ແລ້ວ. ບໍ່ ສົມໂພດພະມື້ໃດ? ວັນທີ 14. ວັນທີ 14 ເດືອນນີ້ບໍ່? ເດືອນໜ້າ. ເດືອນໜ້າບໍ່? ກັບວັນອັນນັ້ນ ແຮມ 11 ຄ່ຳ ເດືອນ 4. ວັນທີ 14 ເດືອນມີນາ ວັນທີ 14 ເດືອນມີນາພີ່ນ້ອງ. ດຽວເຮົາມາເບິ່ງບັນຍາກາດຢູ່ໃນຂ້າງເທິງເນາະ. ອີ່ແມ່ກໍລົງມາຄືກັນ. ສະບາຍດີແມ່. ສະບາຍດີ. ລົງມາປັດເອົາດີບໍ່? ເຂົາເຈົ້າລວມແລ້ວລະບໍ່? ຍັງ. ທັນໄດ້ລວມຊ້ຳ. ບັນຍາກາດຕຽມຢູ່ຂ້າງເທິງເນາະພີ່ນ້ອງ ກໍຊິມີຜູ້ເຖົ້າຜູ້ໜຸ່ມຜູ້ກາງຄົນເນາະ ພາກັນມາຕຽມຂອງບຸນສົມໂພດພະບ້ານເຮົາ. ອັນນີ້ຕຽມອີ່ຫຍັງອັນນີ້? ຕຽມຜາຍ. ຖືວ່າມື້ນີ້ກໍເປັນວັນພານ ຕົງກັບວັນທີ 10 ເນາະພີ່ນ້ອງເນາະ 2026. ຕຽມພີ່ນ້ອງ. ຈັ່ງຊັ້ນຈຶ່ງວ່າຂໍເປີດໂອກາດໃຫ້ພໍ່ແມ່ພີ່ນ້ອງ ຫຼືວ່າຍາດຕິພີ່ນ້ອງ ລູກຫຼານ ຜູ້ທີ່ວ່າມີຈິດໃຈກວ້າງຂວາງທາງພະພຸດທະສາສະໜາ ໄປຢາກຈະຕັ້ງໂຮງທານເນາະ ໂຮງທານສົມມຸດວ່າເປັນນ້ຳເປັນໃນນີ້ແຫຼະ ຈຸດນອນໄປນີ້ ເປັນຄົນກາເຟໄປແຕ່ລະມື້ໄປນະ ຖ້າວ່າຜູ້ໃດຢາກມີຄວາມ ມີຈິດໃຈໃສສັດທາ ຢາກເອົາກາເຟບໍ່ ນ້ຳດື່ມບໍ່ ຫຼືວ່ານ້ຳສົ້ມນ້ຳຫວານ ຢາກມາອຸດໜູນ ອັນນີ້ຊິແກະອອກຕິຕອນນີ້ ທາງດ້ານພີ່ນ້ອງເຮົາ ລູກຫຼານເຮົາ ຫຼືວ່າພໍ່ແມ່ຄູບາອາຈານ ທີ່ວ່າຈະເຮັດວຽກ ຫຼືວ່າອອກງານແຕ່ລະມື້ໄປນີ້ ກໍຂໍເຊີນເດີພີ່ນ້ອງເດີ ຜູ້ໃດມີປັດໄຈ ເນາະ. ອັນນີ້ກໍຊິເປັນວັດບ້ານຕັງຫຼາງ ບ້ານບ່າວສຸກເອງເນາະພີ່ນ້ອງ. ກໍຊິມີ ອັນນີ້ເອີ້ນວ່າຫໍແຈກພີ່ນ້ອງ. ອັນນັ້ນເປັນກຸຕິນ້ອຍເນາະ ຫໍແຈກ ກໍຊິເປັນລວມທັງກຸຕິຄູບາ ຫຼືວ່າຍາປູ່ກໍຢູ່ນີ້. ສຳລັບພະອາຈານ ຫຼືວ່າຄູບາຍາປູ່ເນາະ ບ້ານບ່າວສຸກເອີ້ນຍາປູ່. ຍາປູ່ຢູ່ບ້ານບ່າວສຸກນີ້ມີອົງດຽວເດີພີ່ນ້ອງ ມີອົງດຽວ. ເຊິ່ງເພິ່ນກະບໍ່ມີແບບຈົວເນາະ ບໍ່ມີຈົວ ບໍ່ມີຫຍັງ. ອັນນີ້ຈະເປັນສິມພີ່ນ້ອງ ບ້ານບ່າວສຸກເອີ້ນສິມ. ຊິມີກຸຕິຢູ່ທາງຫຼັງສິມອີກຫຼັງໜຶ່ງພີ່ນ້ອງ. ອັນນັ້ນເອີ້ນກຸຕິ ແຕ່ວ່າບໍ່ມີພະຢູ່ດອກພີ່ນ້ອງ ບໍ່ມີຄູບາຢູ່. ຍາປູ່ເພິ່ນພັກຢູ່ພຸ້ນເນາະ ເພິ່ນນອນຢູ່ພຸ້ນ ຢູ່ຫໍແຈກ. ມັນຈະມີຫ້ອງນອນອີກຫ້ອງໜຶ່ງ. ອັນນີ້ພາຍໃນເດີ່ນວັດກໍຈະປະມານນີ້ພີ່ນ້ອງ. ດຽວບ່າວສຸກພາໄປເບິ່ງທີ່ເພິ່ນແປງຕຽງ. ແຕ່ກ່ອນຈະມີກຸຕິໃຫຍ່ຢູ່ນີ້ເນາະພີ່ນ້ອງ ແບບງາມເລີຍແຫຼະ ເປັນກຸຕິໄມ້ ກຸຕິໄມ້ຢູ່ບ່ອນນີ້. ແຕ່ວ່າໄຟໄໝ້ທີ່ບ່າວສຸກເລົ່າໄປຄລິບກ່ອນນັ້ນແຫຼະ ຕອນບ່າວສຸກບວດແຕ່ກີ້ເນາະ. ບ່າວສຸກເຄີຍບວດເດີ 1 ພັນສາ ບວດໄດ້ 1 ເດືອນ ໄຟໄໝ້ກຸຕິ. ແລ້ວກະໃນບ່ອນທີ່ບ່າວສຸກຍ່າງຢູ່ນີ້ຈະເປັນຫໍແຈກ ຫໍແຈກເກົ່າ ຫໍແຈກໃໝ່ ແຕ່ວ່າດຽວນີ້ມ້າງແລ້ວ. ອັນນີ້ເພິ່ນຕຽມໂຕະຕຽມຕັ່ງເນາະ ແປງສິ່ງຂອງພີ່ນ້ອງ ຕຽມໄວ້ງານບຸນ. ເປັນຮອດ ອັນນີ້ຕຽງ ຕຽງຢູ່ໃນວັດຈະປະມານນີ້ພີ່ນ້ອງ. ຊິພາກັນແປງ ແລ້ວກໍໄວ້ເຮັດແບບກອງບຸນນະ. ອັນນີ້ເອີ້ນວ່າຕຽງກອງບຸນເດີພີ່ນ້ອງ. ເວລາມີກອງບຸນເຂົາເຈົ້າຈະໃຊ້ຕຽງແນວນີ້ແຫຼະ. ມີສາມສີ່ອັນ. ນີ້ຕຽງ ແປງໄວ້ເຮັດຫຍັງຕຽງໂຕນີ້? ໄວ້ນອນບໍ່ ຫຼືວ່າເຮັດກອງບຸນ? ໄວ້ນອນ ໄວ້ນັ່ງ. ແປງຕຽງພີ່ນ້ອງ. ອັນນີ້ເພິ່ນເອົາໄມ້ໄຜ່ໄມ້ມາໃສ່ ນີ້ຄືໂຕນີ້. ໂອ້ ຄັກຢູ່ ເອົາໄມ້ໄຜ່ມາໃສ່ ສ່ຳຊິນັ່ງສ່ຳຊິນອນພີ່ນ້ອງ. ເຮັດເປັນແຄ ມີຄວາມທີ່ວ່າຈົດຈ່ໍ ລູກຫຼານເຮົາເບິດທຸກຜູ້ທຸກຄົນ ເຮັດໃຫ້ມັນມີໃບ ແປງຕຽງນຳ ແປງອັນນີ້ນຳ. ສ້າງສັນບັນຍາກາດອັນສົດຊື່ນແຈ່ມໃສ ຍິ້ມແຍ້ມແຈ່ມໃສ ເວົ້າດ້ວຍຄວາມເບີກບານມ່ວນຊື່ນ ເຮັດໃຫ້ບຸນຂອງເຮົາມີຄວາມປົກກະຕິ ຫຼືວ່າໃຫ້ມີຄວາມຮັບປະກັນ 100 ເປີເຊັນເນາະ ໃນໄດ້ທີ່ຄັກທີ່ແນ່ ທີ່ສົດທີ່ງາມ. ກໍອາໄສພໍ່ແມ່ພີ່ນ້ອງເຮົາແຫຼະເປັນຕົວຕັ້ງຕົວຕີ ເປັນຕົວແບບເນາະ. ພາຍໃນວັດກໍຊິມີປະມານນີ້ພີ່ນ້ອງ. ແຕ່ກ່ອນແບບໃນນີ້ມີກຸຕິ ໃນນີ້ມີຫໍແຈກເນາະ ກໍຊິແບບເຕັມກວ່ານີ້ນະ ແບບບໍ່ຮູ້ສຶກແບບເບິ່ງວ່າງປານໃດ. ແຕ່ວ່າມາວັນນີ້ເພິ່ນມ້າງຫໍແຈກເກົ່າອອກ ແລ້ວກໍມີເດີ່ນໜຶ່ງເນາະ ໄວ້ແບບເວລາມີໝໍລຳມາ ເຂົາເຈົ້າກໍມາຕັ້ງຢູ່ນີ້ນະພີ່ນ້ອງ. ຖ້າມີໝໍລຳ ເຂົາເຈົ້າຈະຕັ້ງຢູ່ນີ້ ແລ້ວກໍເດີ່ນໝໍລຳຢູ່ນີ້ ແລ້ວກໍພື້ນທີ່ບຸນຢູ່ພຸ້ນເນາະ. ວັດບ່າວສຸກ ບ້ານເຮົາມັນເປັນບ້ານນ້ອຍພີ່ນ້ອງ ປະມານ 55 ຫຼັງຄາ ກໍເລີຍແບບບໍ່ຄ່ອຍມີບຸນຊຸປີປານໃດ ເພາະວ່າງົບເຮັດຈັດບຸນແຕ່ລະປີມັນຫຼາຍເດ້ພີ່ນ້ອງ. ເປັນວັດຕັ້ງຢູ່ແຄມນ້ຳເຊໂດນເດີ. ບັນຍາກາດງາມເວີຍ. ອໍ ຄືເປີດເພງດອກຈານນະ ພໍ່ໃຫຍ່ນະ ກໍຕິດລິຂະສິດເທົ່ານັ້ນຕົວະ. ອັນນີ້ສາລາເນາະພີ່ນ້ອງ ເພິ່ນວ່າຊິເຮັດ ແຕ່ວ່າເຮັດບໍ່ແລ້ວເນາະ. ສາລາແຄມນ້ຳເຊ. ໂອ້ຍ ລູຟີ ຖອຍຫຼັງມາແໜ່. ໄປເຮັດຫຍັງ? ເບິ່ງແລ້ວ ກູຈະໄປອຸ້ມມັນ ຖືເບິ່ງຫາ. ມາ ຖອຍມາ ຖອຍຫຼັງມາ. ໂງ່ນີ້ເນາະ ໄປກໍໄປແຕ່ກັບມາບໍ່ເປັນ. ຍ່າງໜ້າມາ. ຍ່າງມາພີ້. ລູຟີ ອອກມາ. ເຂົ້າມາພີ້ ຍ່າງໄປທາງໜ້າ ຍ່າງໄປທາງໜ້າ ຖອຍມາກໍໄດ້. ຕົກຄັກໆ ເອົາ ມຶງຕົກຄັກໆ ໄປທາງໜ້າ ມາທາງນີ້. ໂອ້ ເປັນເຊີຍເນາະ. ມາພີ້ ມາເບິ່ງອັນນີ້ດັດ ໃຫ້ພີ່ນ້ອງເຮົາຊິມາ ພາມາເບິ່ງສິມບ້ານເຮົາ. ເຂົາເຈົ້າຊິລວມກັນແລ້ວເນາະ ຈັກໜ້ອຍ ເຂົາກຳລັງຊິລວມກັນ. ອີຫຍັງ? ເບິ່ງເຮັດຫຍັງລະ? ຄວາມສູງ. ປາດໂທ້ ຕົກບີຕົກຫະ. ມັນສູງສ່ຳໃດຫັ້ນເດ ປ່ອງມັນນະ ປ່ອງມັນ. ປາດໂທ້ ດີແຕ່ບໍ່ຕາຍ. ອັນນີ້ສິມບ້ານເຮົາພີ່ນ້ອງ ຈະເປັນພາຍໃນສິມເນາະ. ຕອນແຕ່ກີ້ບ່າວສຸກເຄີຍ ຕອນບ່າວສຸກບວດນະ ບ່າວສຸກມາໄຫວ້ພະຢູ່ນີ້ນະແຕ່ກີ້ ໄຫວ້ພະແລ້ວກະນັ່ງສະມາທິ ແຕ່ກີ້ນັ່ງສະມາທິນະ ຢາກນອນ ຢາກນອນຕອນຍັງນ້ອຍ. ນັ້ນແຫຼະ ນັ້ນດີແລ້ວແຕ່ກີ້. ເດໂທ້ ກະເບື້ອງມັນແຕກ ເດັກນ້ອຍເຂົາມາຢຽບແລ້ວມັນແຕກ ແລ້ວຕົກລົງມາ ຕຸ້ມລົງນີ້. ເກືອບບໍ່ລອດເລີຍ. ໄປ ມີປາກມີສຽງເວົ້າລົມກັນເນາະ ເປັນເອກະພາບກັນ ຊິຕົກລົງກັນຈັ່ງໃດກໍໃຫ້ມາວ່າມາເວົ້ານຳກັນພີ່ນ້ອງເອີຍ. ຢ່າຊິວ່າເຂົາຕາເປັນເວົ້າແລ້ວກໍແລ້ວ. ກຸຕິຫຼັງນີ້ບໍ່ມີຄົນຢູ່ພີ່ນ້ອງ. ບັດນີ້ເພິ່ນຊິເລີ່ມປະຊຸມແລ້ວເນາະພີ່ນ້ອງ. ເບິດທຸກຄົນໃນວັດ ໃຫ້ເຂົ້າໃຈວ່າ ຄົນກໍມາບໍ່ຫຼາຍປານໃດເນາະ ມີຢູ່ປະມານ 30 ກວ່າຄົນມັ້ງ. ບ້ານເຮົາມີ 50 ກວ່າຫຼັງຄາເນາະ ໄດ້ມາຫຼາຍເຕີບ. ພະອາຈານວັດບ້ານບ່າວສຸກມີອົງດຽວເລີຍພີ່ນ້ອງ ທີ່ອີກອົງໜຶ່ງຄືເພິ່ນມາແຕ່ບ້ານອື່ນເນາະ ມາແຕ່ນາຂາມ ມາແຕ່ວຽງຈັນເນາະ ທີ່ເພິ່ນເວົ້າຢູ່ຫັ້ນ ເພິ່ນຊິມາຊ່ອຍເຮັດງານເນາະ ເຮັດງານອັນນີ້ແຫຼະ ບຸນສົມໂພດພະນີ້ເນາະພີ່ນ້ອງ. ເພິ່ນມາເພີ່ມ ນີ້ ມັນຊິເປັນລັກສະນະນີ້ ເພາະສະນັ້ນໃນງານເຮົານີ້ ກ່ອນມັນຊິວຽກອື່ນມັນຊິເລີຍ ຂ້ອຍຢາກຖາມເຫັນວ່າເຈົ້າດີໃຈຫຼືເສຍໃຈ ທີ່ຂ້ອຍມາພາເຮັດນີ້ແຫຼະ. ອີ ລູກຜູ້ໃດເດ້ຄືຂີ້ຫຼ້າຍແທ້. ສະບາຍດີແດ່ ຫຼານນ້ອງອາໂປ ຂີ້ຫຼ້າຍອັນນີ້ ລູກໃຜເດ້? ໃຜນີ້? ສະຫຼຸບກໍຄືທີ່ເພິ່ນລວມກັນເນາະພີ່ນ້ອງ ເພິ່ນລວມເລື່ອງອັນນີ້ແຫຼະ ຊິຈັດຕຽມງານນີ້ແຫຼະເນາະ ທັງສະຖານທີ່ນັ້ນໂນ່ນນີ້ພີ່ນ້ອງ ທຸກຢ່າງ. ກະມື້ງານກະວັນທີ 14 ມີນາເນາະ ກໍຄືເດືອນໜ້າພີ່ນ້ອງ ເພິ່ນຊິຈັດງານບຸນສົມໂພດພະ ກະຊິມີແບບການສົມໂພດພະຫັ້ນນະພີ່ນ້ອງ ແບບບວດພະ ພະນີ້ບໍ່ແມ່ນພະທີ່ເປັນຄົນນະພີ່ນ້ອງ ເປັນພະອັນນັ້ນ ພະທີ່ເປັນຮູບປັ້ນຫັ້ນນະ ຮູບປັ້ນພະເນາະ ເພິ່ນຊິສົມໂພດ ມື້ວັນທີ 14 ກໍມາແຈ້ງ FC ເນາະ ສຳລັບຜູ້ໃດທີ່ຢາກແບບວ່າເປັນສະປອນເຊີໃນງານ ແບບວ່າອັນນັ້ນຫັ້ນນະພີ່ນ້ອງ ກິນ ຊິແບບວ່າເຮັດບຸນເນາະ ເປັນສະປອນເຊີບໍ່ ຊື້ນ້ຳຊື້ໃນມາຖວາຍບໍ່ເນາະພີ່ນ້ອງ ໃນງານ. ດຽວບ່າວສຸກຊິມາອະທິບາຍອີກຮອບໜຶ່ງເນາະພີ່ນ້ອງ ເທື່ອວ່າມີຄົນບໍ່ເຂົ້າໃຈເນາະ ສົມໂພດພະຄືຫຍັງ. ກໍຄືບຸນສົມໂພດພະນີ້ເປັນບຸນສົມໂພດພະພຸດທະຮູບເນາະພີ່ນ້ອງ. ພາສາໄທເພິ່ນວ່າພະພຸດທະຮູບເນາະ, ພາສາລາວກໍພະພຸດທະຮູບຄືກັນຫັ້ນແຫຼະ ແຕ່ວ່າປ່ຽນຈາກອັນນັ້ນຮູບເປັນຮູບເນາະ. ຄຳຄ້າຍໆກັນເນາະພີ່ນ້ອງ. ສົມໂພດພະພຸດທະຮູບກະຊິເປັນແບບວ່າ ອັນພະອາຈານ ຫຼືວ່າຄູບາອາຈານເນາະ ເພິ່ນມາອັນລວມກັນຫຼາຍໆອົງ ມາສູດມາບວດໃຫ້ພະພຸດທະຮູບຫັ້ນນະ. ແລ້ວກະຊິມີອັນປະຊາຊົນ ບໍ່ວ່າຊິເປັນຜູ້ຍິງຜູ້ຊາຍນະພີ່ນ້ອງ ມາບວດເປັນພໍ່ຂາວແມ່ຂາວພີ່ນ້ອງ. ມາຊ່ອຍກັນບວດ ມາຊ່ອຍກັນສູດ ສູດມົນຂ້າມຄືນເນາະພີ່ນ້ອງ. ເອີ້ນວ່າສົມໂພດພະ. ກະອັນບ່າວສຸກທີ່ຢາກມາແຈ້ງກໍຄື ອັນມັນຈະມີແບບວ່າເຂົາເຈົ້າເຮັດໂຮງທານນ້ຳດື່ມບໍ່ ເຮັດໂຮງທານຂອງກິນບໍ່ ເພາະວ່າກ່ອນຈະສົມໂພດພະເນາະພີ່ນ້ອງ ຊ່ວງປະມານ 5-6 ໂມງແລງນີ້ແຫຼະ ກ່ອນບວດເປັນພໍ່ຂາວແມ່ຂາວເນາະ ອັນພໍ່ຂາວແມ່ຂາວນີ້ກໍຊິຕ້ອງກິນເຂົ້າກິນນ້ຳກ່ອນຫັ້ນນະ ເຊິ່ງແບບຄົນທີ່ເຂົາເຈົ້າມາໄກຫັ້ນນະ ບາງຄົນເຂົາເຈົ້າກໍບໍ່ໄດ້ຕຽມ ບໍ່ທັນໄດ້ກິນເຂົ້ານັ້ນນູ້ນນີ້ມາຫັ້ນນະ ເຂົາເຈົ້າກໍຊິມາກິນໃນໂຮງທານເນາະ ຕາມແບບວ່າທີ່ບ່າວສຸກເຫັນມາຕັ້ງແຕ່ບ່າວສຸກເກີດມາເນາະ ກໍເຄີຍໄປຢູ່ດອກ ກໍຊິມີໂຮງທານນ້ຳດື່ມ ໂຮງທານຂອງກິນ ແຈກເຂົ້າຜົງເຂົ້າຜັດເນາະພີ່ນ້ອງ. ກໍຊິມີຫຼາຍຄົນແຫຼະພີ່ນ້ອງ ເຂົາເຈົ້າມາແຈກ ເພາະວ່າມັນເປັນງານບຸນທີ່ແບບວ່າບຸນໃຫຍ່ຫັ້ນນະເນາະ. ແຕ່ວ່າ FC ບ່າວສຸກໜ້າຈະຮູ້ຢູ່ດອກເນາະ ເພາະວ່າກຸ່ມ FC ບ່າວສຸກນີ້ມີອາຍຸແດ່ເນາະ ຊ່ວງປະມານ 20-30 ປີຂຶ້ນໄປພຸ້ນແຫຼະ FC ບ່າວສຸກນີ້ ຊິບໍ່ຄ່ອຍມີເດັກນ້ອຍປານໃດເນາະ ກໍອາດຊິມີຄົນເຂົ້າໃຈຢູ່. ນີ້ແຫຼະພີ່ນ້ອງ ກະບ່າວສຸກກໍຊິມາແຈ້ງເດີ ອັນພຸ້ນແຫຼະ ວັນທີ 14 ເດືອນໜ້າ ມໍຊິຮອດ ມໍຊິເຖິງ ອັນມື້ໃດບ່າວສຸກຊິມາບອກອີກທີໜຶ່ງເນາະ. ກະຄລິບນີ້ກໍຊິເບິດພຽງສ່ຳນີ້ແຫຼະພີ່ນ້ອງ ກໍຝາກຂອບຄຸນພີ່ນ້ອງທີ່ເຂົ້າມາຮັບຊົມຄລິບນີ້ເດີ. ປີນີ້ບ້ານບ່າວສຸກມີບຸນແລ້ວ ແຕ່ເປັນບຸນສົມໂພດພະເນາະ. ແຕ່ຄລິບນີ້ເຈີກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ. ດຽວບ່າວສຸກໄປຫາຖ່າຍຄລິບໃໝ່ຕໍ່ເນາະ ຊິໄປອັນຂຸດເບົ້າພີ່ນ້ອງ ຊິໄປເຊັກເບິ່ງວ່າມັນເປັນນາງແລ້ວບໍ່ປີນີ້ ກໍຊິລອງໄປເບິ່ງເນາະ. ເຈີກັນໃໝ່ຄລິບໜ້າ ບາຍບາຍ.